ກະຫຼາຍໆຄົນກະພໍ່ແມ່ແຕ່ກ່ອນແຕ່ຫຼັງພຸ້ນກະບໍ່ໄດ້ເຮັດດອງເຍີ້ ເຂົາກະຢູ່ຈົນເຖົ້າຈົນແກ່ເນາະ. ອ້າຍກະຍົກຕົວຢ່າງຄືພໍ່ແມ່ຂອງອ້າຍນະ ກະດອງກະມີຫຍັງເລົ້າໄຫ ມີໄກ່ ໝູ ງົວ ຄວາຍ ກະອາດຈະບໍ່ໄດ້ຂ້າຊ້ຳ ກະຍ້ອນແລ້ວແຕ່ພີ່ນ້ອງ ເພາະວ່າຂຶ້ນກັບຖານະ ສະຖານະການເນາະ. ໂດຍ ຂຶ້ນກັບສະຖານະການ ຄືກະເຮັດງ່າຍໃສ່ກັນຫັ້ນແຫຼະ ການສ້າງຄອບສ້າງຄົວມັນກະຈັ່ງໄດ້ງ່າຍ. ຄືນ້ອງພຸດຄືກັນ ຕຽມຊິສ້າງຄອບຄົວແລ້ວ ຫາກະຍັງເຫຼືອແຕ່ແມ່ຜູ້ດຽວເນາະຫຼ້າເນາະ. ສະບາຍດີເນາະພີ່ນ້ອງ. ໂອ້ ເຮືອນນີ້ບໍ? ໂອ້ ພີ່ນ້ອງ ໄດ້ຂ່າວວ່າເຮືອນຫຼັງນີ້ຊິມີຂ່າວດີເດ້. ນີ້ໆໆ ເຮືອນຫຼັງນີ້ ຫຼັງນີ້ ຜູ້ໃດເນາະ? ຂ່າວດີຜູ້ໃດເນາະ? ເບິ່ງຫາເຈົ້າຂອງເພິ່ນກ່ອນເດີ ຢູ່ໃສເນາະ? ໂອ້ ຢູ່ພີ້. ສະບາຍດີ ສະບາຍດີນ້ອງພຸດ. ປ້າ ດຽວມາເຈີນ້ອງພຸດແລ້ວຊິຖາມ ຊິມີຂ່າວດີເຮືອນຫຼັງນີ້. ຂ່າວດີຂອງນ້ອງຈັນບໍ? ນ້ອງພຸດ ນ້ອງພຸດ. ໂອ້ ນ້ອງພຸດເອງ. ປ້າໂທ້ ຄືຊິໂຊກດີແທ້ ມີຂ່າວດີແລ້ວພີ່ນ້ອງ. ອໍ ເພິ່ນຜູ້ຢູ່ອັນ ອີ່ຫຍັງເກາະ ບ້ານຫຍັງເກາະ ບ້ານດ່າງ. ຂໍບໍ່ ຫຼືເຮັດຈັ່ງໃດນ້ອງພຸດ? ຂໍແລ້ວກິນກະສູ້ເລີຍ. ຂໍແລ້ວພັດສູ້. ອໍ ເຮັດສູ້. ສູ້ນີ້ຄືເພິ່ນມາຢູ່ພີ້ເດ້ ແມ່ນບໍ່? ເຂົາວ່າເອົານ້ອງເອົາເມືອປູກ. ເອົ້າ ເຮັດໃດຈັ່ງເວົ້າສູ້ຊັ້ນນະ? ເອົ້າ ກິນຜັກສູ້ນີ້ນະ ມັນຄອກມັນແຂນ ກິນ ມັນຄອກມັນແຂນນ້ອຍນີ້ນະ. ມັນແຂນນ້ອຍ. ແຕ່ຄ່າດອງກະຖອກຈຳນວນໜຶ່ງ ແຕ່ບໍ່ໄດ້ເຮັດງານໃຫຍ່. ເຂົ້າໃຈລະ. ບໍ່ເປັນຫຍັງນ້ອງເອີຍ ງານຈະໃຫຍ່ຫຼືນ້ອຍ ຖາມວ່າສຳຄັນບໍ່ ມັນກະສຳຄັນ ແຕ່ສິ່ງທີ່ສຳຄັນກວ່າວັດຖຸຄ່າດອງ ນັ້ນກໍຄືຄວາມຈິງໃຈ. ໝັ້ນໃຈວ່າເພິ່ນຮັກເຮົາຄັກແນ່ແລ້ວກະ ນັ້ນແຫຼະຄືຄູ່ຊີວິດ. ກະຫຼາຍໆຄົນກະພໍ່ແມ່ແຕ່ກ່ອນແຕ່ຫຼັງພຸ້ນກະບໍ່ໄດ້ເຮັດດອງເຍີ້ ເຂົາກະຢູ່ຈົນເຖົ້າຈົນແກ່ເນາະ. ອ້າຍກະຍົກຕົວຢ່າງຄືພໍ່ແມ່ຂອງອ້າຍນະ ກະດອງກະມີຫຍັງເລົ້າໄຫ ມີໄກ່ ໝູ ງົວ ຄວາຍ ກະອາດຈະບໍ່ໄດ້ຂ້າຊ້ຳ ກະຍ້ອນແລ້ວແຕ່ພີ່ນ້ອງ ເພາະວ່າຂຶ້ນກັບຖານະ ສະຖານະການເນາະ. ໂດຍ ຂຶ້ນກັບສະຖານະການ ຄືກະເຮັດງ່າຍໃສ່ກັນຫັ້ນແຫຼະ ການສ້າງຄອບສ້າງຄົວມັນກະຈັ່ງໄດ້ງ່າຍ. ຄືນ້ອງພຸດຄືກັນ ຕຽມຊິສ້າງຄອບຄົວແລ້ວ ຫາກະຍັງເຫຼືອແຕ່ແມ່ຜູ້ດຽວເນາະຫຼ້າເນາະ. ຍັງເຫຼືອແຕ່ແມ່ຜູ້ດຽວ ພໍ່ເພິ່ນກະເສຍແລ້ວຫັ້ນນະ. ບັດນີ້ກະອອກເຮືອນອອກຊານໄປ ກະອາໄສໄດ້ໄປເຮັດໄປສ້າງຖານະຄອບຄົວ ເພື່ອທີ່ຈະມາດູແລແມ່ຫັ້ນລະຕຶ້ມ. ມີຫຍັງກະດູແລບໍ່ໄດ້ຫຼາຍ ໜ້ອຍໜຶ່ງກະຊ່ອຍກັນໄດ້ສ່ຳໃດກະຊ່ອຍເນາະຫຼ້າເນາະ. ໂດຍ ມື້ໃດນີ້ ມື້ໃດນີ້ແຈ້ງ? ປະມານວັນສຸກ. ວັນສຸກ ວັນທີເທົ່າໃດເນາະ? ມື້ນີ້ 18 19 20 ວັນທີ 20 ວັນທີ 20. ອັນນີ້ເລົ່າເລີຍບໍ? ເລົ່າຫຍັງ? ເລົ່າອ້າຍມາຢູ່ບໍ? ຊິບອກອ້າຍມາຢູ່ບໍນີ້? ບອກ. ບອກບໍ? ໂດຍ. ມື້ໃດບອກ? ມື້ນີ້ກະໄດ້. ມື້ນີ້ເລີຍກະໄດ້. ທີ່ຈິງບໍ່ຕ້ອງພິທີລີຕອງດອກພີ່ນ້ອງ ອ້າຍນ້ອງເຮົາ ມີຫຍັງຮູ້ແລ້ວກະ ຮູ້ແລ້ວກະບໍ່ຕ້ອງວ່າຮອດເອົາຂັນທຽນດອກໄມ້ອີ່ຫຍັງໄປຫາດອກພີ່ນ້ອງເອີຍ ກິ້ງກ້າງບອກກັນຕາມສະພາບ. ຮູ້ແລ້ວກະໄປ ບໍ່ຈຳເປັນຕ້ອງມີພິທີລີຕອງເນາະ. ໂດຍ. ຖ້າອ້າຍບໍ່ຄາອີ່ຫຍັງອີ່ຫຼີ ບໍ່ເຈັບບໍ່ປວດອີ່ຫຍັງ ກະໄດ້ມາຫັ້ນແຫຼະ. ໂດຍ. ຖ້າບໍ່ຈຳເປັນແທ້ໆກະມາຫັ້ນແຫຼະ. ຄືມື້ຫຍັງກໍອ້າຍບໍ່ໄດ້ມາ ບຸນແຈກບໍ? ໂດຍ. ບຸນແຈກເນາະ ບຸນແຈກ ບໍ່ຕຽງກະບໍ່ໄດ້ມາ ກະມີແຕ່ຝາກມາຊື່ໆ ຄົນບໍ່ໄດ້ມາ. ແຕ່ງານນ້ອງພຸດກະຊິມາ ງານນ້ອງຈັນກະຊິຕາມແຫຼະ ເຮົາເບິ່ງຄັກແລ້ວ. ເອົາ ເປັນໃຜເປັນເຂີຍ ມີອັນນັ້ນເບິດລະ. ຍັງຈັກຄົນບັດນີ້ ໄອ້ນ້ອງ ຖ້ານ້ອງແຕ່ງງານແລ້ວ ຍັງນ້ອງຈັນກັບໃຜອີກ? ໄອ້ຍອດ ແລ້ວກະລູກຫຼານ. ໄອ້ຍອດ ແລ້ວກະລູກຫຼານ ຍັງສາມ. ໂດຍ. ນ້ອງແຕ່ງງານໄປແລ້ວກະຍັງສາມຄົນ. ອໍ ຊາຍສອງ ຜູ້ຍິງໜຶ່ງ. ໃຊ້ເຄື່ອງສຽງຢູ່ບໍ່ນີ້? ໃຊ້ເດ້ ເບິ່ງສະພາບເງິນກັນແລ້ວເນາະ. ເບິ່ງສະພາບກ່ອນ ຖ້າບໍ່ຕ້ອມຊ່ອຍກະເປີດເນາະ. ໂດຍ. ຖ້າມີຊ່ອຍກະໄດ້ເປີດ ຖ້າມີບໍ່ໄດ້ຊ່ອຍກະແລ້ວ. ກະ ເຮົາກະໜຶ່ງ ເຮົາກະໄປຫາເພິ່ນຢູ່ເຮືອນຢູ່ຊານ ຂໍຄວາມຊ່ວຍເຫຼືອຕູ້ນ້ອຍໜຶ່ງ ອີ່ຫຍັງກະແລ້ວແຕ່. ເຮົາ ຄັນໃຫ້ເພິ່ນຕັ້ງຢາກມາ ເພິ່ນກະ ມັນກໍອ້າຍນ້ອງກັນຢູ່ ແຕ່ເຮົາກໍຕ້ອງໄປຫາເພິ່ນແດ່ຫັ້ນແຫຼະ. ອ້າຍຕ້ອມເອີຍ ເອື້ອຍຈ້ອຍເອີຍ ເຮົາຂໍຄວາມຊ່ວຍເຫຼືອເອື້ອຍອ້າຍ ອັນນັ້ນອັນນີ້ ເບິ່ງແຍງຊ່ອຍເຮົາແດ່ ກໍວ່າຊັ້ນແຫຼະ. ເພິ່ນກໍບໍ່ປະດອກ ອັນນັ້ນໃຫ້ຄົນໃຈກວ້າງຢູ່. ໂອເຄເດີ ນ້ອງພຸດເດີ ອ້າຍກັບກ່ອນ. ອ້າວ ສະແດງຄວາມຍິນດີກັບນ້ອງພຸດ ພີ່ນ້ອງເອີຍ ຊິໄດ້ເປັນຝັ່ງເປັນຝາອີກ 2 ວັນ. ອ້າວ ໄປກັນເດີ. ໂອເຄ ໄປ ບາດນີ້ເຮົາກໍຕຽມທີ່ຈະເດີນທາງກັບແລ້ວພີ່ນ້ອງ. ມານາດີເທື່ອນີ້ກໍຖືວ່າໄດ້ເຫັນຫຼາຍສິ່ງຫຼາຍຢ່າງເລີຍເນາະ. ໂອ້ ມີນ້ຳຢູ່ ລ້າງກ່ອນ. ຂໍນ້ຳແດ່ເດີ ໜ້ອຍໜຶ່ງເດີ. ໄປລຸຍທົ່ງນາເນາະ ນ້ອງພອຍມາພີ່ນ້ອງເອີຍ. ໄປ ບ້ານນາດີກໍຖືວ່າຊ່ວງຫຼັງໆມານີ້ມີຄວາມສາມັກຄີກັນຫຼາຍເນາະ. ແຕ່ກ່ອນເພິ່ນກໍສາມັກຄີກັນຢູ່ ແຕ່ຕອນນີ້ເພິ່ນກໍສາມັກຄີກັນຕື່ມ. ອໍ ຕະແມ່ນຫຍັງບາດນີ້ ປັ່ນຫຍັງກັນເນາະບາດນີ້? ຜັກກະຫຼ່ຳບໍ? ເອົາ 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 ໄປ ດຽວໄປເຮືອນບ່າວຕ້ອມສາວຈ້ອຍຕໍ່ພີ່ນ້ອງ. ດຽວເຮົາກໍຊິໄດ້ອອກເດີນທາງກັບກ່ອນເນາະ. ກະອີກຄັ້ງໜຶ່ງເນາະພີ່ນ້ອງເນາະ ກະຂໍສະແດງຄວາມເສຍໃຈກັບສົມມາຈີຈີເນາະ ທີ່ບ່າວຕຽງຄຳໄດ້ຂັບລົດໄປ ແລ້ວກໍໄປທັບເອົາມັນຫັ້ນແຫຼະ ຢູ່ໃນເຮືອນ ແລ້ວມັນນອນຢູ່ພີ່ນ້ອງເອີຍ. ບໍ່ຢາກໃຫ້ເກີດດອກອຸບັດຕິເຫດເນາະ ແຕ່ເຮັດໃຫ້ມັນເກີດໄປແລ້ວກະ ທຸກສິ່ງທຸກຢ່າງມັນກໍບໍ່ມີຫຍັງຈີລັງ ມີພົບກໍມີຈາກ ແຕ່ມັນກໍບໍ່ສົມຄວນທີ່ຈະຈາກໄວປານນີ້ເນາະ. ບ່າວຕຽງຄຳກໍເສຍໃຈແຮງ ເສຍໃຈຫຼາຍເນາະ. ແລ້ວກໍອີກຢ່າງໜຶ່ງກໍມັນ ພໍດີມັນ ຕອນຊ່ວງທີ່ມັນເຈັບ ບ່າວຕ້ອມໄປອຸ້ມເອົາຫັ້ນນະ ມັນກໍມາງັບເອົາຫູນີ້. ບ່າວຕຽງຄຳກໍຊ່ອຍນ້ອງຈ້ອຍ ຊ່ອຍບ່າວຕ້ອມເນາະ ໃນການໄປສັກຫືດສັກຢາ ກັນພະຍາດ. ຄັນຢູ່ລາວເຮົາກໍເອີ້ນວ່າພະຍາດໝາວໍເນາະ. ກໍໃຫ້ເພິ່ນໄປມື້ຄືນ ມື້ຄືນນີ້ 1000 ກໍເອົາໃຫ້ນ້ອງຈ້ອຍໄວ້ໃຊ້ໃນມື້ກ່ອນຫັ້ນ ກ່ອນທີ່ຈະເກີດເຫດເນາະພີ່ນ້ອງເນາະ ກະ 500,000 ກີບ. ແຕ່ມັນກໍຍັງບໍ່ແລ້ວມົກແລ້ວໃຈຂອງຄອບຄົວໄທເຮົາເນາະ. ພວກເຮົາຕື່ນເຊົ້າມາກໍມາຫານ້ອງເພິ່ນອີກ ມາຫາຄອບຄົວເພິ່ນອີກ ເພື່ອຢາກໃຫ້ຮູ້ວ່າພວກເຮົາບໍ່ໄດ້ຕັ້ງໃຈອີ່ຫຼີ ພວກເຮົາບໍ່ຢາກໃຫ້ມັນເກີດເຫດແບບນີ້ເນາະ. ບ່າວຕຽງຄຳກໍຊ່ອຍເພິ່ນໄປອີກ 1 ລ້ານກີບ ຖ້າທຽບໃສ່ເງິນໄທກໍຊິປະມານ 2000 ບາດ 3000 ບາດອີກເນາະ. ປະມານ 1800 ເນາະພີ່ນ້ອງ ບໍ່ແມ່ນ ປະມານ 1800 ອີກ ໃນຕອນເຊົ້າມື້ນີ້ ກໍເພື່ອໃຫ້ເພິ່ນເອົາເງິນດັ່ງກ່າວຫັ້ນໄປສັກຢາໃຫ້ມັນຄົບສາມເຂັມເນາະ. ເພາະວ່າພະຍາດນີ້ເຮົາກໍບໍ່ຮູ້ວ່າມັນເປັນຈັ່ງໃດ ເຖິງວ່າຈະເປັນໝາທີ່ພວກເຮົາລ້ຽງມາກໍຕາມ ເຮົາກໍຕ້ອງໄດ້ສີດຢາກັນໄວ້ເນາະພີ່ນ້ອງເນາະ. ກໍເປັນກຳລັງໃຈໃຫ້ຄອບຄົວເພິ່ນ ພວກເຮົາກໍຊ່ອຍເທົ່າທີ່ພວກເຮົາຊ່ອຍໄດ້ແບບຊີ້ລະພີ່ນ້ອງເອີຍ. ກໍເສຍໃຈອີ່ຫຼີ ເສຍໃຈຢ່າງສຸດຊຶ້ງເລີຍເນາະ ເສຍໃຈແຮງ. ໄປ ດຽວໄປເຮືອນເພິ່ນຈັກໜ້ອຍ. ໂອ້ ແມ່ນຫຍັງຄືນອນບໍ່ລະ? ປະ ກັບ. ນອນບໍ່ລະ? ໄປ ກັບເດີບັດນີ້ເດີ. ບ່າວຕ້ອມໄປໃສລະ? ນອນບໍ? ໄປ ດຽວພວກເຮົາກະຕຽມອອກເດີນທາງກັບບ້ານເນາະພີ່ນ້ອງເນາະ. ກະເຮືອນຊານນ້ອງຈ້ອຍກະຍັງມີຢູ່ແຕ່ສອງຄົນພີ່ນ້ອງ. ກະໜ້າເສຍດາຍເດ້ ດິນຈຸດນັ້ນທີ່ເພິ່ນຈະຂາຍ 300,000 ບາດ ຖ້າໃນປີນີ້ເນາະ. ກະ ໂອ້ ຖ້າອັນເປັນໄປຕາມແຜນທີ່ບ່າວຕ້ອມວ່າເນາະ ມັນໄປຮອດຫຼັກໄຟພຸ້ນເດ້. ຖ້າແບ່ງເປັນລັອກເປັນລັອກຂາຍກະໄດ້ຫຼາຍຢູ່. ຖ້າແບ່ງຂາຍລັອກລະປະມານ 30 ລ້ານແບບຊີ້ເນາະ ກະກວ້າງສົມຄວນຢູ່ເດ້ພີ່ນ້ອງ ກວ້າງສົມຄວນຢູ່. ແຕ່ 300,000 ນີ້ເຈົ້າດຽວເພິ່ນຢາກຂາຍເນາະ ເຮົາກະໜ້າຈະຊື້ບໍ່ໄດ້ດອກ. ເງິນ 300,000 ມັນບໍ່ແມ່ນນ້ອຍໆເນາະ ຫາເບິດປີກໍບໍ່ໄດ້ວ່າຊັ້ນຊະ. ເບິດປີນີ້ໄດ້ຮອດແສນກໍຖືວ່າດີລະ. ກັບແທ້ກັບວ່າເລີຍ ກິນດອງບໍ່ສົ່ງຂ້າວບໍ່ໄດ້ເລີຍ. ງ່າຍເນາະ ກັບເນາະ. ໂອ້ ວັນສຸກນີ້ ນ້ອງພຸດນີ້ແນ່ນອນແຫຼະເນາະ. ໃສ່ເກີບເດ້ຊະ. ໂອ້ຍ ພີ່ ໃສ່ຕົວນີ້ ໃສ່ອີກກິ່ງໜຶ່ງຢູ່. ເອົາ ໄປ ຕຽມຕົວອອກເດີນທາງກັບກ່ອນ. ເອົາ ອັນນີ້ລູກ ອຶບ ໃສ່ເກີບ ໄປລ້າງໄປ ໄປລ້າງຢູ່ອັນຟຸຍນ້ຳຫະ. ເອົານີ້ ເອົານີ້ແກະອອກເບິດລະໄປ. ເອົາ ເອົາໄອ້ນ້ຳ ໄປ ໄອ້ນ້ຳມາ ໄອ້ນ້ຳມາ ບອກບ່າວຕ້ອມຊະ ເມືອກ່ອນເດີ. ມາ ມາ ໄປ ໃສ່ເກີບໄໝ ໄປລ້າງເອົາ ໄປລ້າງເອົາ ໄປ ໄປລ້າງເອົາລູກ. ພຸ້ນນະ ໄປເອົານ້ຳພຸ້ນນະ ຫົດນະ ຢູ່ຟຸຍພຸ້ນນະ ໃສ່ໄປເລີຍ ໄວ. ໂຕໃດ? ເພາະວ່າຈະໄດ້ຊິເຮັດຮົ້ວຢູ່ເດີ ເຮັດຮົ້ວອີກແລ້ວ. ດິນພຸ້ນງາມ ດິນທີ່ຊື້ໃໝ່. ໄປ ໄອ້ນ້ຳ ໄປ ໄດ້ແລ້ວ ໄດ້ແລ້ວ ສ່ຳນັ້ນຫະ ບໍ່ຖືກເບື້ອງ. ເອົາລົບອອກໃຫ້ເບິດ ແລ້ວປູກເຂົ້າໃໝ່ ເຫັນວ່າຂອງໜຶ່ງ ໂຕໃດ? ລົດຈັກ ຈະໄດ້ໄປເຫັນຫົວມັນນີ້ ວັນນີ້ມາສູບລົມຈະໄດ້ ສູບມາເບິ່ງເນາະ. ນີ້ຕູ້ເພິ່ນ ຮຽບຮ້ອຍແລ້ວພີ່ນ້ອງ ພື້ນ ຕອນນີ້ປະກອບຮຽບຮ້ອຍເນາະ ຍັງແຕ່ອັນສອງໜ່ວຍນີ້ແມ່ນບໍ່? ສອງໜ່ວຍນີ້ນີ້ ຍັງແຕ່ອັນລຳໂພງມັນຕິ ປາກມັນ. ແມ່ນໆ ເພິ່ນຊິເອົາດອກໄອ້ບ້າລະມາໃສ່ເອົາ. ຕົວໃດກໍເອົາ. ດອກນີ້ປາກ 21 ນີ້ຈັກໝື່ນ? 7000. ບໍ່ຮູ້ເດ້ ແຕ່ວ່າຂ້ອຍເບິ່ງນະ ໃນຮ້ານທີ່ເຂົາຂາຍນະ ແຄ່ 4500 ທີ່ເຂົາໂພສຂາຍຢູ່ໃນເຟສ. ທາງຮ້ານທີ່ບໍ່ໃສ່ເນາະ ເຮົາເຊັນແຕ່ລະເທື່ອເຮົາກໍເວົ້າໄດ້ຢູ່ ແຕ່ວ່າຊິອາດຈະປ່ຽນເອົາໄອ້ບ້າມາໃສ່. ດຽວ ຖ້າຟັງວັນສຸກວັນເສົານີ້ໄດ້ຍິນແນ່ນອນລະ ໄດ້ຍິນແນ່ນອນ. ເປີດສອງໜ່ວຍເປັນຈັ່ງໃດເນາະ? ເປີດສອງໜ່ວຍຊື່. ສອງໜ່ວຍກໍສະເທືອນແລ້ວເນາະ. ລອງຟັງເບິ່ງກ່ອນ ອັນນີ້ຍັງຕິດໃຈຕົວເກົ່າຢູ່ໄດ໋ນີ້. ເອົານີ້ ເອີ ຕົວໃດ? ໄປເຂົ້າຫ້ອງນ້ຳກ່ອນ. ອຸ້ຍ ເອົາແລ້ວລົງມາອີກແລ້ວເປັດນີ້. ໂອ້ຍ ເອົາ ຄືບໍ່ເອົາໄປພຸ້ນກ່ອນວະ? ເຫຼືອແຕ່ໂຕດຽວນຳເປັດນ້ອຍນີ້. ໄປ ດຽວຕຽມໂຕອອກກັບບ້ານພີ່ນ້ອງ ມື້ນີ້ກັບບ້ານ. ນ້ອງນ້ຳໄປໃສລະ? ໄຂ່ຕູ້ ຄ່ອຍໆເດີ. ຍິນບໍ່ສຽງຂຽດຫະລູກ? ເຫັນບໍ່? ແຕກ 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 ເຫັນບໍ່? ເຫັນບໍ່? ແຕກ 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 ເຫັນບໍ່? ສຽງໂຕຂຽດເດ້ ແຕກ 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 ເຫັນບໍ່? ແມ່ນບໍ່? ມາໃຫ້ພໍ່ອອກກ່ອນ ມາໃຫ້ພໍ່ຕິດຈັກລົດຖ້າມາ. ໄປ ຂຶ້ນມາ ຕຽມຕົວອອກເມືອພີ່ນ້ອງ ກັບບ້ານ. ເມືອຮອດເຮືອນກໍ 5 ໂມງລະ. ເລີ່ມຊິເຮັດນາຫຼາຍແລ້ວ. ເຄິ່ງເດືອນພຸ້ນແຫຼະ ໂອ້ຍ ເຄິ່ງເດືອນ. ເປັນຫຍັງ? ເຈັບປາກເປື່ອຍ ເຈັບແຂ້ວນຳ. ແຂ້ວກໍເຈັບ. ໂອ້ ເພິ່ນໄປຊັກເຄື່ອງຢູ່ເຮືອນສາວຈ້ອຍພຸ້ນເນາະ. ອ້າຍເອື້ອຍນ້ອງກໍໄປຊັກຢູ່ພຸ້ນເບິດເດ້. ແຕ່ລະຄົນກໍໄປຊັກເຄື່ອງຢູ່ເຮືອນລາວເບິດເລີຍ. ຍັງມີແຕ່ເຮືອນດຽວເອີຍ ເບິດນີ້ຮະ ມີເຮືອນດຽວທີ່ວ່າມີຕູ້ຊັກຜ້າ. ໄປ ເດີນທາງກັບບ້ານບາດນີ້ພີ່ນ້ອງ. ແຕ່ນີ້ເມືອຫາບ້ານກະໃຊ້ເວລາຢູ່ປະມານຊົ່ວໂມງກວ່າເນາະ. ກະໄດ້ມາຫາກັນເນາະ ຮູ້ຂ່າວວ່າໂຕໝາຈີຈີເສຍ ແລ້ວກະຄອບຄົວເຮົາໄດ້ມາຫາຄອບຄົວນ້ອງເພິ່ນ ເຮົາກະສະບາຍໃຈຂຶ້ນຫັ້ນນະ ກະສະບາຍໃຈຂຶ້ນຫຼາຍເຕີບຫັ້ນແຫຼະ. ເຮົາກະກັງວົນ ຖ້າບໍ່ມານີ້ບໍ່ສະບາຍໃຈແຮງເລີຍ. ພວກເຮົາກະຈຶ່ງຕັດສິນໃຈມາເນາະ ເພາະວ່າມັນເກີດຂຶ້ນແລ້ວ ເຮົາກະບໍ່ຢາກໃຫ້ເກີດ ບໍ່ຢາກໃຫ້ເປັນຫັ້ນແຫຼະເນາະ. ບໍ່ວ່າແຕ່ໂຕສັດ ຫຼື ຄົນ ທຸກຢ່າງກະມີຊີວິດຄືກັນຈົນເບິດຫັ້ນນະ ກະບໍ່ຢາກໃຫ້ມັນເປັນແບບຊີ້. ຖ້າຈະສູນເສຍກະໃຫ້ມັນສູນເສຍດ້ວຍພະຍາດຂອງມັນເອງ ຫຼືວ່າອາຍຸໄຂຂອງມັນເອງແບບຊີ້ນະ. ແຕ່ວ່າອັນນີ້ມັນກະເປັນອຸບັດຕິເຫດເນາະ ທີ່ບໍ່ຄາດຄິດ ແລ້ວກະບໍ່ຢາກໃຫ້ມັນເກີດຂຶ້ນກັບອີ່ຫຍັງເລີຍຫັ້ນນະ. ແຕ່ເມື່ອມັນເກີດຂຶ້ນແລ້ວ ເຮົາແກ້ໄຂຫຍັງບໍ່ໄດ້ ເຮົາກໍຄືນ້ຳໃຈ ນ້ຳໃຈລະຫວ່າງສອງຄອບຄົວນັ້ນແຫຼະ ເຮົາຕ້ອງ ກໍໄດ້ແຕ່ຂໍໂທດພີ່ນ້ອງ ໄປມາຫາສູ່ກັນ ແລ້ວກໍຄຳຂໍໂທດເນາະ ຈາກໃຈ ຈາກໃຈເລີຍພີ່ນ້ອງ. ຄືບາງຄົນນີ້ ຮູ້ວ່າຕົວເອງເຮັດຜິດແບບຊີ້ນີ້ກໍບໍ່ຍອມຮັບຜິດ ກໍມີຫຼາຍເນາະ. ບໍ່ຍອມເສຍປຽບ ບໍ່ຍອມເສຍກຽດແບບຊີ້ກໍມີຫຼາຍ ແຕ່ບໍ່ແມ່ນບ່າວແສງຄຳແນ່ນອນເນາະ. ສຳລັບເຮົານີ້ຄືຢາກຮັກສານ້ຳໃຈຄົນໄວ້ໃຫ້ດີທີ່ສຸດ ບໍ່ຢາກໃຫ້ຜູ້ໃດເສຍໃຈ. ຖ້າເລືອກໄດ້ຫັ້ນນະ ຖ້າເລືອກໄດ້ນີ້ ບ່າວຕຽງຄຳຂໍທຸກສິ່ງທຸກຢ່າງນະ ຂໍໃຫ້ຈົບທີ່ເຮົາດີທີ່ສຸດ. ບໍ່ວ່າຈະເປັນທີ່ເລື່ອງໃດໆກໍຕາມເນາະ ຖ້າວ່າເຮັດໃຫ້ຄົນອື່ນກະທົບກະທັ່ງ ແມ້ນແຕ່ເສຍຊັບເສຍສິນ ຫຼືອີ່ຫຍັງກໍຕາມ ບ່າວຕຽງຄຳຈະເລືອກທີ່ຈະໃຫ້ມັນຢູ່ທີ່ເຮົາ ຈົບທີ່ເຮົາ. ຖ້າວ່າຈົບທີ່ຄົນອື່ນ ເຮົາບໍ່ຮູ້ວ່າເພິ່ນຄິດຈັ່ງໃດເນາະ ແຕ່ສຳລັບສອງຄອບຄົວພວກເຮົາ ຄືຄອບຄົວບ່າວຕ້ອມ ສາວຈ້ອຍ ກັບບ່າວຕຽງນີ້ ກໍຮັກແພງກັນສ່ຳອ້າຍສ່ຳນ້ອງ. ໃນເມື່ອມັນເກີດການສູນເສຍແບບຊີ້ມາ ເຮົາກໍເສຍໃຈແຮງເນາະ. ຈັ່ງໃດກໍຂໍຄວາມກະລຸນາ ຝາກຄຳຂໍໂທດ ທັງໃນຈໍ ແລ້ວກໍນອກຈໍ. ບ່າວຕຽງຄຳກໍຂໍໂທດເພິ່ນ ຂໍໂທດເພິ່ນຈາກໃຈອີ່ຫຼີ. ນອກຈໍທີ່ບໍ່ໄດ້ຖ່າຍຄລິບ ບ່າວຕຽງກໍສະແດງຄວາມເສຍໃຈ ແລ້ວກໍຂໍໂທດນ້ອງເພິ່ນ ຄອບຄົວເພິ່ນ ທີ່ເຮັດໃຫ້ມີການສູນເສຍໃນຄັ້ງນີ້ ຈາກໃຈເລີຍ. ໄປ ດຽວເຮົາກັບບາດນີ້ ຍັງເດັກໆສອງຄົນຢູ່ເຮືອນ ກໍຈັກຊິເປັນຈັ່ງໃດ. ພາຍຸເຂົ້າແບບຊີ້ ບໍ່ໄດ້ໂທຖາມລູກເລີຍ. ບໍ່ໄດ້ໂທ. ພາຍຸ ແຕ່ແຊັດຫາຕອນໜຶ່ງແລ້ວວ່າຝົນບໍ່ໄດ້ຕົກ ແຕ່ມັນບໍ່ຄ່ອຍມີສັນຍານຢູ່ບ້ານ. ແວະບ້ານໂຄກພຸ້ນໜຶ່ງ ບ້ານໂຄກ ຕະຫຼາດຊຸມຊົນ. າດຊຸມຊົນ ຍົມມະລາດນີ້ມີຕະຫຼາດຊຸມຊົນຫຼາຍນະ. ມີຢູ່ບໍ່ ມີຢູ່ບໍ່? ໂອ້ ໄອ້ນ້ຳ ຖ້າຢູ່ລົດເດີ ໄອ້ນ້ຳເດີ. ເບິ່ງໄອ້ນ້ຳຜູ້ນອນຢູ່ພຸ້ນ. ໂອ້ ໄອ້ນ້ຳຢາກຫຍັງບໍ່? ດຽວໃຫ້ແມ່ຊື້ມາເບິ່ງເນາະ. ໄປ ດຽວລົງຕະຫຼາດໜ້ອຍໜຶ່ງກ່ອນ. ຕະຫຼາດຊຸມຊົນ. ໄອ້ນ້ຳບໍ່ລົງບໍ່? ໄອ້ນ້ຳຖ້າຢູ່ ເດີ ຖ້າຢູ່ລົດກໍໄດ້. ຊຸມຊົນ ແມ່ນບໍ່? ເຫັນພາບໜ້າການ. ເຈົ້າ. ໂອ້ ໂດຍ ໂດຍ ເຄີຍເຫັນແຕ່ໃນຢູທູບ. ໂດຍ ໂດຍ ໂດຍ. ສະບາຍດີອ້າຍ. ເຈົ້າ ເຈົ້າ ສະບາຍດີ ສະບາຍດີ. ໄດ້ເບິ່ງຢູ່ເນາະອ້າຍເນາະ. ໄດ້ເບິ່ງ ໄດ້ເບິ່ງ. ໂດຍ ໂດຍ ຂອບໃຈຫຼາຍໆ. ມາຊື້ຫຍັງນີ້? ມາແຕ່ທ່າແຂກ. ອໍ ຊື້ອັນນັ້ນ ປຸ໋ຍອາຫານ. ອໍ ເມືອລະຄັງ. ອໍ ເມືອລະຄັງພຸ້ນ. ເບິ່ງ ເຄີຍເຫັນແຕ່ຢູທູບ. ຄືເຄີຍເຫັນ. ໂດຍ ໂດຍ. ຂອບໃຈ ຂອບໃຈ ຂອບໃຈທີ່ທັກທາຍ. ໂດຍ ໂດຍ. ໄປ ດຽວເລາະເບິ່ງ ມີອີ່ຫຍັງກິນແດ່ເນາະ ມີປີ້ງມີຫຍັງບໍ່? ໂອ້ ຫຍັງຄືຫຼາຍ ຫຼາຍແນວກິນແທ້. ໂອ້ ເປັນຕາຢາກແກງໜໍ່ໄມ້ກະແສມເນາະ. ແມ່ນຫຍັງ? ເຫັດລະໂງກ. ຖາດເທົ່າໃດເຫັດລະໂງກນີ້? ໜໍ່ອັນນີ້ເດ? ໜໍ່ຖາດລະ 20. 20 ກໍໄດ້ອັນ ນີ້. ໜໍ່ກະແສມ ເອົ້າ ມີເນາະ ເກີດແລ້ວເນາະ ຍາມນີ້ເນາະ. ສຸກຈັກໜ້ອຍ. ຍາມນີ້ເກີດແລ້ວ. ໄດ້ຈັກພັນ? ເລາະເບິ່ງຕະຫຼາດ. ໂອ້ຍ ຂອງຢູ່ຂອງກິນຫຼາຍແຮງແຖວນີ້. ຈັກໜໍ່ ຈັກເຫັດ ຈັກໜໍ່ໄມ້ ຫຼາຍ ຫຼາຍຢ່າງ. ມີຫຍັງກິນລະບໍ່ຢູ່ເຮືອນ? ຫຶ? ມີຫຍັງກິນລະບໍ່? ຮະ? ໄກ່ເຮົາກໍກິນແລ້ວເດ້. ເຮົາກິນຫວ່າງເວັນແລ້ວເດ້ຊະ. ປາຫຍັງ? ປານິນ. ອັນນີ້ປານັ້ນເນາະ. ນີ້ປານີ້ແຊບ. ປາສະຕາງ. ປາເຂັງກໍມີ. ຖາດເທົ່າໃດຊະປານີ້? 30. ກືນນ້ຳລາຍ. ແມ່ນໆໆ ປາອ່າງເທີນໂລດ. ກິນເມື່ອຍລະ. ແມ່ນ ຄາວກໍຄາວຕິດມືອີ່ຫຼີໄດ໋. ໄປ ເລາະເບິ່ງຕະຫຼາດໜ້ອຍໜຶ່ງ. ຕະຫຼາດ ຕະຫຼາດ ຕະຫຼາດຕະລີ. ສາວແປ້ງຫອມ ແມ່ນບໍ່? ນະ ແມ່ນເສີຍ. ເຮືອນເພິ່ນຢູ່ໄກໆ ພີ່ນ້ອງ ໝາກສາລີ. ເອົາບໍ່? ຈັກຖົງໜຶ່ງບໍ່? ຊ່ອຍນ້ອງເພິ່ນແດ່. ຖົງເທົ່າໃດ? 10,000 ບໍ່ລະ? ຖືກບໍ່ ອ້າຍເວົ້າມື້ກີ້ນີ້? ແປ້ງຫອມ ຖືກເສີຍ. ໄປ ກັບເມືອ. ໂອ້ຍ ໂຕງົວກໍເປັນລູກຄ້າເນາະ ມັນເປັນລູກຄ້າ. ໂອ້ ເພິ່ນຊິເລືອກກິນໂຕໃດ? ນ້ອງນ້ຳ ນ້ອງນ້ຳເພິ່ນຊິເລືອກກິນໂຕໃດ? ໄປ ດຽວອອກເມືອພີ່ນ້ອງ ບາດນີ້ອອກເມືອ. ນ້ອງນ້ຳມາເບິ່ງດູ ຊິກິນຫຍັງ? ຊິກິນໂຕໃດ? ນ້ອງນ້ຳຊິກິນໂຕໃດ? ຫຶ? ສາລີບໍ່? ສາລີບໍ່? ອັນນີ້ບໍ່ຮູ້ອະ. ໃສ່ວ່າຊິນອນ. ເອົາຫອມແກ້ມພໍ່ນະ. ກິນບໍ່? ກ້ວຍຈີ່ບໍ່? ຫອມແກ້ມພໍ່ກ່ອນ ຫອມແກ້ມພໍ່ກ່ອນນະ. ແລ້ວ ເອົ້າ ແພງພໍ່ບໍ່? ສຸກຢູ່ບໍ່ເອີຍ? ຄືຮ້ອນແທ້. ພໍ່ ຊື້ຫຼາຍແນ່ ມັນກິນເບິດ. ບືດແລ້ວບໍ່? ບໍ່ ເປັນກິນຍັງບໍ່? ຍັງບໍ່ໄດ້ຄືເກົ່າ. ຍັງໄດ້ຢູ່. ໄປ ເຫັນບໍ່ ອ້າຍນ້ຳ ເບິ່ງໂຕງົວພຸ້ນ ຫຼາຍບໍ່? ປໍ ໂຕສົ່ງໄປຫວຽດນາມຫັ້ນເນາະ. ງົວກັບຄວາຍ. ຄວາຍອີກບໍ່? ແມ່ນ. ໂອ້ ຄວາຍອີກ ຄວາຍຢູ່ ທັງເທິງງົວ ທາງລຸ່ມກໍມີງົວຄວາຍຂຸນ. ງົວຂຸນ ໜ້າຈະເປັນງົວມາຈາກໄທເນາະ ສົ່ງໄປຫວຽດນາມ. ຄວາຍ ຄວາຍອີກລູກ. ນັ່ງຈົບດີ ນັ່ງຈົບດີ. ນັ່ງດີໆ ອ້າຍ ໄປນັ່ງຫຼັງໄໝ?